ພະເຈົ້າກະຮູ້ສຶກເປັນກຽດ ແລະ ພາກພູມໃຈ ດີໃຈທີ່ໄດ້ປະກອບສ່ວນເຂົ້າໃນການກະກຽມກອງປະຊຸມຄັ້ງທີ 12 ຂອງພັກໃນຄັ້ງນີ້. ບັນຍາກາດຂອງກອງປະຊຸມມື້ນີ້ນີ້ ກໍຖືວ່າເປັນບັນຍາກາດທີ່ມີຄວາມຄຶກຄື້ມນະ ມີຄວາມຄຶກຄື້ມ ມີຄວາມຮັບຜິດຊອບ ແລະ ທັງມີຄວາມສະໜິດສະໜົມ ຮັບຜິດຊອບ ບໍ່ວ່າຈະເປັນຢູ່ໃນກອງປະຊຸມ ກໍຄືຢູ່ນອກກອງປະຊຸມ ລ້ວນແລ້ວແຕ່ສະແດງເຖິງຄວາມຕັ້ງອົກຕັ້ງໃຈ ຄວາມເຊື່ອໝັ້ນ ຄວາມຮັບຜິດຊອບຂອງແຕ່ລະພາກສ່ວນ ແລະ ເນື້ອໃນກອງປະຊຸມຢູ່ໃນມື້ນີ້ນີ້ ກໍຖືວ່າມີຄວາມອຸດົມສົມບູນ ແລະ ກໍແຕກຕ່າງຈາກກອງປະຊຸມໃນສະໄໝກ່ອນ ເນື່ອງຈາກວ່າໃນຊຸດນີ້ນີ້ ພວກເຮົາໄດ້ມີໂຄງການການເມືອງສະບັບທີ 3 ຂອງພັກ ຕະຫຼອດໄລຍະ 50 ກວ່າປີຜ່ານມານີ້ ຖືວ່າພວກເຮົາບໍ່ໄດ້ວາງໂຄງການການເມືອງ ແຕ່ພວກເຮົານຳພາດ້ວຍແນວທາງແຜນນະໂຍບາຍຂອງພັກຢູ່ໃນແຕ່ລະສະໄໝກອງປະຊຸມ. ແຕ່ໃນຊຸດນີ້ນີ້ພິເສດ ຖືວ່າພວກເຮົາມີໂຄງການການເມືອງສະບັບທີ 3 ເຊິ່ງເປັນໂຄງການການເມືອງກຳນົດທິດທາງວິໄສທັດລະອຽດ ໂດຍສະເພາະແມ່ນມີຢູ່ໃນ 11 ນະໂຍບາຍ ນະໂຍບາຍໃຫຍ່ທີ່ໄດ້ກຳນົດອອກໃນໂຄງການການເມືອງ ແຕ່ນີ້ຈົນຮອດປີ 2055 ຖືວ່າໄດ້ກຳນົດຊັດເຈນ ແລະ ກໍໄດ້ກຳນົດແຈ້ງຢູ່ໃນແຕ່ລະນະໂຍບາຍຕ່າງໆ. ອັນນີ້ສະແດງເຖິງຄວາມພິເສດຂອງກອງປະຊຸມ ຢູ່ໃນຄັ້ງນີ້ນີ້ ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ເນາະ ອັນນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ ແລະ ສຳລັບຢູ່ວຽກງານຂອງພວກຂ້າພະເຈົ້ານີ້ ໂດຍສະເພາະແມ່ນຢູ່ຄະນະໂຄສະນາອົບຮົມສູນກາງພັກ ເຊິ່ງເປັນວຽກໜຶ່ງທີ່ມີຄວາມສຳຄັນ ແລະ ເປັນກະບອກສຽງສຳຄັນໃຫ້ແກ່ພັກ. ດ້ວຍເຫດນັ້ນ ບົນຈິດໃຈເນື້ອໃນກອງປະຊຸມດັ່ງກ່າວນີ້ ພວກເຮົາຈະເອົາເນື້ອໃນກອງປະຊຸມດັ່ງກ່າວນີ້ ເພື່ອໄປເຜີຍແຜ່ ເພື່ອໄປໂຄສະນາ ເພື່ອໄປຖ່າຍທອດຕ່າງໆ ເພື່ອໂດຍນຳໃຊ້ສື່ມວນຊົນ ໂດຍນຳໃຊ້ການໂຄສະນາໂດຍປາກ ໂດຍນຳໃຊ້ພາຫະນະສື່ມວນຊົນຕ່າງໆ ເພື່ອຖ່າຍທອດ ເພື່ອນຳເອົາຂໍ້ມູນຂ່າວສານດັ່ງກ່າວນີ້ ໃຫ້ມັນເກີດດອນອອກຜົນຕົວຈິງເນາະ. ເນື່ອງຈາກວ່າຈິດໃຈທີ່ພວກເຮົາຢາກບັນລຸໄດ້ໃນກອງປະຊຸມໃຫຍ່ຄັ້ງທີ 12 ໃນຄັ້ງນີ້ນີ້ ກໍແມ່ນວ່າ 5 ປີຕໍ່ໜ້າໄປນີ້ນະ ໃນ 5 ປີນີ້ ພວກເຮົາວ່າຈຸດປະສົງທີ່ພວກເຮົາຢາກໄດ້ກໍແມ່ນ ເພື່ອອັນທີໜຶ່ງແມ່ນເຮັດໃຫ້ຈິດໃຈເນື້ອໃນກອງປະຊຸມນີ້ ມັນປາກົດຜົນເປັນຈິງຢ່າງແທ້ຈິງເນາະ ບໍ່ວ່າຈະເປັນທາງດ້ານການເມືອງ ບໍ່ວ່າຈະເປັນທາງດ້ານເສດຖະກິດ ບໍ່ວ່າຈະເປັນທາງດ້ານວັດທະນະທຳສັງຄົມ ແລະ ບັນດາວຽກງານອື່ນໆ ປິ່ນອ້ອມຢ່າງຮອບດ້ານນີ້ ພວກເຮົາໄດ້ວາງເປົ້າໝາຍໄວ້ ວາງຈຸດໝາຍ ວາງວິໄສທັດໄວ້ຢ່າງລະອຽດຄົບຖ້ວນເນາະ. ອັນນີ້ແມ່ນຈິດໃຈທີ່ພວກເຮົາຢາກໄດ້ ໂດຍສະເພາະແມ່ນເນື້ອໃນທີ່ລະອຽດລົງເລິກກວ່ານັ້ນນະ ມີລັກສະນະຮອບດ້ານ ແຕ່ພວກເຮົາສຸມໃສ່ໃນຊຸດນີ້ແມ່ນຫຍັງ? ອັນໜຶ່ງ ໃນຄວາມຜົນກອງປະຊຸມກໍໄດ້ຊີ້ໃຫ້ເຫັນແຈ້ງໄດ້ວ່າ ຍົກສູງບົດບາດຄວາມສາມາດນຳພາທີ່ເຂັ້ມແຂງຂອງພັກ. ອັນນີ້ມັນບົ່ງບອກເຖິງຄວາມຊັດເຈນທາງດ້ານເນື້ອໃນເນາະ ເພື່ອເຮັດໃຫ້ບົດບາດຂອງພັກນີ້ມັນມີຄວາມສູງຂຶ້ນ ໄດ້ຮັບຄວາມເຊື່ອໝັ້ນ ແລະ ເປັນແກນກາງໃນລະບົບການເມືອງຢ່າງແທ້ຈິງ ໄດ້ຮັບຄວາມເຊື່ອໝັ້ນຈາກມະຫາຊົນເນາະ. ອັນທີສອງມານີ້ ອັນທີສອງນີ້ ພວກເຮົາເນັ້ນໃສ່ວ່າຍູ້ແຮງພາລະກິດປ່ຽນແປງໃໝ່ ໂດຍສະເພາະສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ. ອັນທີສາມແມ່ນສ້າງເສດຖະກິດເອກະລາດເປັນເຈົ້າຕົນເອງເນາະ ແລ້ວກະອັນທີສີ່ມານີ້ ພວກເຮົາມຸ່ງຫວັງແມ່ນຫຍັງ? ຢາກສ້າງພັດທະນາຊັບພະຍາກອນມະນຸດ ໂດຍສະເພາະໃນເງື່ອນໄຂວິທະຍາສາດເຕັກໂນໂລຊີ ນັບມື້ກ້າວໜ້າຂະຫຍາຍຕົວເນາະ ແລະ ເຊິ່ງວ່າພວກເຮົາຂາດນີ້ໄດ້ຍາກ. ດ້ວຍເຫດນັ້ນ ການຫັນເປັນທັນສະໄໝ ການຫັນເປັນດິຈິຕອນ ການຫັນເປັນໄປສູ່ນຳໃຊ້ຄວາມທັນສະໄໝຂອງວິທະຍາສາດເຕັກໂນໂລຊີນີ້ ອັນນີ້ເປັນເປົ້າໝາຍສຳຄັນໃນຍຸກສະໄໝປັດຈຸບັນເນາະ ເຊິ່ງວ່າດ້ວຍເຫດນັ້ນ ເພື່ອບັນລຸໄດ້ຈິດໃຈກອງປະຊຸມໃຫຍ່ຄັ້ງທີ 12 ທີ່ຕັ້ງໄວ້ນີ້ ຂ້າພະເຈົ້າຄິດວ່າ ຂໍໃນນາມຄະນະໂຄສະນາອົບຮົມສູນກາງພັກ ກໍຄືສະພາທິດສະດີສູນກາງພັກນີ້ ກໍຂໍຮຽກຮ້ອງມາຍັງປະຊາຊົນ ພະນັກງານ ສະມາຊິກພັກ ຈົ່ງຮ່ວມແຮງຮ່ວມໃຈກັນ. ອັນທີໜຶ່ງແມ່ນເຮັດໃຫ້ມະຕິກອງປະຊຸມໃຫຍ່ນີ້ມັນປາກົດຜົນເປັນຈິງເນາະ ໄດ້ກາຍເປັນຮູບປະທຳຢ່າງແທ້ຈິງ ບັນລຸໄດ້ຕາມລະດັບຄາດໝາຍທີ່ວາງໄວ້. ອັນທີສອງແມ່ນຢາກເຮັດໄດ້ຄືແນວນັ້ນນີ້ ຕ້ອງພ້ອມກັນເຕົ້າໂຮມຄວາມສາມັກຄີເປັນປຶກແຜ່ນເນາະ ທົ່ວກຳລັງ ເພື່ອພວກເຮົາຢາກເຮັດວຽກໃຫຍ່ໄດ້ສຳເລັດນີ້ເນາະ ວຽກໃຫຍ່ 5 ປີຕໍ່ໜ້າຢາກໄດ້ສຳເລັດນີ້ ພວກເຮົາຕ້ອງເຕົ້າໂຮມຄວາມສາມັກຄີ. ວຽກໃຫຍ່ 2055 ນີ້ຢາກບັນລຸໄດ້ຕາມລະດັບຄາດໝາຍ ຈຸດໝາຍທີ່ວາງໄວ້ ກໍຕ້ອງໄດ້ເຕົ້າໂຮມຄວາມສາມັກຄີເນາະ ແລະ ອັນທີສາມນີ້ ແຕ່ລະພາກສ່ວນຕ້ອງຍົກສູງຄວາມຮັບຜິດຊອບເປັນເຈົ້າການຂອງຕົນເອງ. ທຸກພາກສ່ວນໄດ້ສະແດງມາບົດບາດຄວາມຮັບຜິດຊອບໃນສະພາບທີ່ຫຍຸ້ງຍາກ. ພວກເຮົາຕ້ອງປະຕິບັດຕາມທິດຂອງການນຳ ພວກເຮົາໄດ້ຊີ້ນຳວ່າ ຍິ່ງຫຍຸ້ງຍາກກໍຍິ່ງອົດທົນ, ຍິ່ງສັບສົນກໍຍິ່ງທຸ່ນທ່ຽງ, ຍິ່ງລະອິດລະອຽດຂ້ຽວຂາດກໍຍິ່ງມີຄວາມສະຫຼາດສ່ອງໃສ. ດ້ວຍເຫດນັ້ນ ທຸກພາກສ່ວນຈົ່ງນຳເອົາຄວາມສະຫຼາດສ່ອງໃສຂອງຕົນເອງນີ້ ເພື່ອມາກອບສ່ວນໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກ່ອນອື່ນໝົດ ຂ້າພະເຈົ້າກໍມີຄວາມພາກພູມໃຈເປັນທີ່ສຸດ ແລະ ກໍມີຄວາມເອກອ້າງທະນົງໃຈ ແລະ ເປັນກຽດ ຢ່າງຍິ່ງທີ່ໄດ້ເປັນຕົວແທນໃຫ້ແກ່ສະມາຊິກພັກ ແລະ ຮາກຖານພັກທົ່ວແຂວງຈຳປາສັກ, ເຊິ່ງພວກເຮົາມີສະມາຊິກພັກທັງໝົດ 31,000 ກວ່າສະຫາຍ, ເຊິ່ງທຽບໃສ່ກອງປະຊຸມສະໄໝແລ້ວນີ້ເພີ່ມຂຶ້ນ 11.8%. ອັນນີ້ແມ່ນກຽດ, ແມ່ນສັກສີ, ແມ່ນຄວາມພູມໃຈ. ຜ່ານການຟັງ, ການຜ່ານເອກະສານຍຸດທະສາດທີ່ສຳຄັນຂອງພັກ, ຂອງສະຫາຍເລຂາທິການໃຫຍ່, ຂ້າພະເຈົ້າກະມີຄວາມເປັນເອກະພາບສູງ ແລະກະຕີລາຄາສູງເຖິງສະຕິປັນຍາຂອງທົ່ວພັກ ທີ່ໄດ້ພ້ອມກັນສັງເກດຕີລາຄາຄືນ, ທົບທວນຄືນ, ໂດຍສະເພາະໃນການຈັດຕັ້ງປະຕິບັດສະເພາະແຂວງຈຳປາສັກ, ພວກເຮົາກໍເຫັນວ່າ ໃນສະພາບການປະຕິບັດມະຕິ 11 ນີ້ແມ່ນເຮົາໄດ້ປະເຊີນກັບສະພາບສິ່ງທ້າທາຍທົດສອບທັງພາຍໃນ ແລະ ຕ່າງປະເທດນີ້ກໍບໍ່ໜ້ອຍ, ບໍ່ຈັກຊິໂຄວິດ ຈັກສິ່ງທ້າທາຍອື່ນໆ, ແຕ່ໂດຍການຕັດສິນໃຈ, ຄວາມສາມັກຄີເປັນປຶກແຜ່ນ ແລະ ບວກໃສ່ກັບມານະຈິດປະຕິວັດອັນແຮງກ້າຫັ້ນ, ບວກໃສ່ວິທີປະຕິບັດຕົວຈິງແທດເຖິງບັນຫາ, ແຂວງຈຳປາສັກເຮົາກໍຍາດໄດ້ຫຼາຍບັນຫາສຳຄັນ, ໂດຍສະເພາະທີ່ອັນເດັ່ນພາກພູມໃຈທີ່ສຸດ ຂ້າພະເຈົ້າເຫັນວ່າແມ່ນຄວາມສາມັກຄີ, ຄວາມເປັນເອກະພາບ, ເປັນປຶກແຜ່ນ. ຂ້າພະເຈົ້າກໍເວົ້າຢູ່ສະເໝີວ່າ ຫາກວ່າບ່ອນໃດເວລາໃດຫາກມີຄວາມສາມັກຄີ, ມີຄວາມເປັນເອກະພາບສູງ, ບ່ອນນັ້ນເວລານັ້ນມີຜົນສຳເລັດຢ່າງແນ່ນອນ. ອັນນັ້ນມັນແມ່ນຄວາມເປັນແບບຢ່າງຂອງຄະນະພັກແຕ່ລະຂັ້ນ. ບັນຫາທີສອງນີ້ແມ່ນພວກເຮົາໄດ້ເອົາໃຈໃສ່ໃນການຮັບປະກັນຄວາມສະຫງົບ, ຄວາມປອດໄພທົ່ວສັງຄົມ, ເຮັດໃຫ້ຄວາມໝັ້ນຄົງນີ້ມີຄວາມເປັນລະບຽບ, ມີຄວາມເປັນຮຽບຮ້ອຍ, ຕະຫຼອດເຖິງຢູ່ໃນທົ່ວສັງຄົມກໍມີຄວາມສະຫງົບດີໂດຍພື້ນຖານ. ອັນນີ້ແມ່ນສຳຄັນຫຼາຍ. ບັນຫາທີສາມນີ້ແມ່ນພວກເຮົາເອົາໃຈໃສ່ໃນການແກ້ໄຂ ເອີ້ນວ່າວຽກງານກໍ່ສ້າງຮາກຖານການເມືອງ, ຊຶ່ງເປັນວຽກງານຍຸດທະສາດຂອງພັກສະເພາະໜ້າຍາວນານ. ເຮັດຈັ່ງໃດເຮັດໃຫ້ຮາກຖານນັ້ນມີຄວາມສະຫງົບ, ມີຄວາມປອດໄພ, ເຮັດໃຫ້ຮາກຖານນັ້ນມີບັນຍາກາດ, ມີຊີວິດຊີວາ ແລະ ຮາກຖານນັ້ນກໍມີການພັດທະນາທີ່ຕັ້ງໜ້າເປັນພື້ນຖານທີ່ດີ. ໂດຍສະເພາະແມ່ນພວກເຮົາພູມໃຈທີ່ສຸດ ແມ່ນເຮົາໄດ້ແກ້ໄຂບັນຫາພື້ນຖານຂອງຮາກຖານ, ໂດຍສະເພາະແມ່ນຂະບວນການເຮັດເສັ້ນທາງເບຕົງ, ແກ້ໄຂເສັ້ນທາງຂອງບ້ານທຸກຍາກຢູ່ແຂວງຈຳປາສັກ. ພວກເຮົາກ່ອນກອງປະຊຸມໃຫຍ່ ເຮົາຍັງຄ້າງຢູ່ຫົກບ້ານ, ເຊິ່ງເປັນບັນຫາທ້າທາຍຕໍ່ຄະນະພັກ, ແຕ່ດ້ວຍຄວາມຕັດສິນໃຈແມ່ນພວກເຮົາແກ້ໄຂລົບລ້າງຫົກບ້ານ, ກວມເອົາຫ້າເມືອງ ສຳເລັດ 100%. ອັນນີ້ເປັນບັນຫາທີ່ສຳຄັນທີ່ສຸດ. ຈາກນັ້ນພວກເຮົາກໍສຸມໃສ່ແກ້ໄຂບັນຫາຂອດການຜະລິດ, ໄດ້ມີໜໍ່ແໜງການຜະລິດຫຼາຍອັນທີ່ໃໝ່ຂຶ້ນ, ໂດຍສະເພາະແມ່ນຂະບວນການປູກໝາກບລູເບີຣີ, ຊຶ່ງເປັນໝາກໄມ້ທີ່ລາຄາແພງ, ມີໂພຊະນາການສູງ. ລາວເຮົາກໍເຮັດໄດ້, ລາວເຮົາກໍເຮັດໄດ້. ແລະ ປັດຈຸບັນນີ້ກໍສາມາດສົ່ງອອກໄປເຈັດປະເທດ, ລວມເຖິງເຢຍລະມັນ, ຊຶ່ງປະເທດໃກ້ຄຽງກໍສາມາດຮອງຮັບໄດ້ແລ້ວ, ຍ້ອນມັນມີຈຸດພິເສດແນວພັນທີ່ດີ ແລ້ວກໍບວກໃສ່ອາກາດທີ່ດີ. ແລ້ວກໍໝາກມາຄາເດເມຍ, ໂຄງການປຸງແຕ່ງປາສະຫວາຍເນາະ, ປາຄາເວຍ, ແມ່ນເອີ້ນວ່າລ້ວນແລ້ວແຕ່ເປັນສິນຄ້າກະສິກຳທີ່ມີລາຄາແພງ. ອັນນີ້ຂ້າພະເຈົ້າຄິດວ່າຄົນລາວຄວນຊົມໃຊ້ ແລ້ວກໍສົ່ງເສີມ. ຈາກນັ້ນ ພວກເຮົາກໍເອົາໃຈໃສ່ຂະບວນການທ່ອງທ່ຽວ, ໂດຍສະເພາະການທ່ອງທ່ຽວແບບມີສ່ວນຮ່ວມຂອງຊຸມຊົນ, ກໍໄດ້ຮັບລາງວັນອາຊຽນຫຼາຍອັນ. ສະນັ້ນ ບັນຍາກາດການທ່ອງທ່ຽວຢູ່ຈຳປາສັກປັດຈຸບັນນີ້ ຂ້າພະເຈົ້າກໍຂໍໃຊ້ບາງຄຳສັບວ່າ ເກືອບວ່າບໍ່ມີລະດູທີ່ບໍ່ມີນັກທ່ອງທ່ຽວ ຫຼືວ່າ no season ຊຶ່ງປັດຈຸບັນເຮົາສຸມໃສ່ປັບປຸງພື້ນຖານໂຄງລ່າງ ເຮັດໃຫ້ນັກທ່ອງທ່ຽວກັບໄປມາສະດວກ. ດຽວນີ້ກໍໄດ້ເປີດສາຍການບິນຕ່າງໆເນາະ, ບາງມື້ກໍແມ່ນເຈັດຖ້ຽວຕໍ່ມື້, ໂດຍສະເພາະໄດ້ເປີດສາຍການບິນປາກເຊ ກວາງໂຈວ. ປັດຈຸບັນນີ້ກຳລັງເຈລະຈາແມ່ນປາກເຊ ຮົງກົງເນາະ. ຖ້າເປີດຕົວນີ້ໄດ້ຕື່ມ ກໍຈະເຮັດໃຫ້ໂອກາດໃນການເຂົ້າເຖິງຕ່າງໆ ບວກໃສ່ກັບການຈັດງານອີເວັນບໍ ການກິດຈະກຳຕ່າງໆຂອງສັງຄົມ. ເຫັນວ່າທົ່ວແຂວງຈຳປາສັກກໍມີບັນຍາກາດ ໂດຍສະເພາະການຜະລິດການທ່ອງທ່ຽວແມ່ນຟົດຟື້ນດີ ແລະ ບັນຫາອື່ນໆທີ່ສຳຄັນທີ່ສຸດດ້ານສັງຄົມ ພວກເຮົາເອົາໃຈໃສ່ເລື່ອງການສຶກສາ. ຮອດປັດຈຸບັນນີ້ ທົ່ວແຂວງຈຳປາສັກທີ່ຄອງຄອຍຄູອາສາສະໝັກ 10 ກວ່າປີ. ປັດຈຸບັນນີ້ກ່ອນກອງປະຊຸມຄົບຄະນະຄັ້ງທີ 3 ພວກເຮົາສາມາດປົດລັອກນະ ລົບລ້າງຄູອາສາສະໝັກ 100% ຄືກັນກັບບ້ານທຸກຍາກກັນ 100%. ເອີ້ນວ່າອັນນີ້ກາຍເປັນ 100% ສອງບັນຫາທີ່ປະຊາຊົນດີໃຈຫັ້ນແຫຼະ. ແລະ ນອກຈາກນັ້ນ ຂ້າພະເຈົ້າເອງຮ່ວມກັບຄະນະພັກທຸກທ່ານກໍແມ່ນພູມໃຈທີ່ສຸດ ແມ່ນການປຸກລະດົມໃຫ້ປະຊາຊົນຕື່ນຕົວທາງການເມືອງ, ປະກອບສ່ວນທຶນຮອນໃນການເຮັດທາງເບຕົງ ຂົວຕ່າງໆ, ໂດຍສະເພາະແມ່ນເຮັດທາງເບຕົງ ສາມາດລະດົມທຶນຮອນໄດ້ທັງໝົດແມ່ນ 70 ກວ່າຕື້ ຊຶ່ງເປັນທຶນຂອງປະຊາຊົນ. ສະນັ້ນ ຖ້າປະຊາຊົນບໍ່ຕື່ນຕົວທາງການເມືອງ ຂະເຈົ້າກໍຄືຊິບໍ່ປະກອບທຶນຮອນເປັນແນວນັ້ນ. ອັນນີ້ເປັນບາງອັນທີ່ເຫັນວ່າພົ້ນເດັ່ນທີ່ຢາກຍົກຂຶ້ນ.